ຳລັງເຮັດກ້ອຍປານັ້ນ ນີ້ ກ້ອຍປານິນ ປານິນ ອໍ ຍັງຫຼືຢູ່ ປານິນ ຫຼືວ່າມັນປາຫຍັງວະ ພີ່ນ້ອງຄົນໄທເຂົາເອີ້ນນະ ປາດາບເນາະ ປາດາບ ປາອັນນັ້ນທີ່ເຂົາເອີ້ນປາສະໝໍເນາະ ປາໝໍ ປາໝໍ ບໍ່ແມ່ນປານີ້ເນາະ ກ້ອຍແຊບໆ ມື້ນີ້ນະ ນີ້ ຊີ້ນ ວ້າ ກູຢາກໄດ້ແຕ່ນົກຢູ່ໄທນະ ເອີຍ ນົກຢູ່ໄທລະຄຸ້ນແທ້ຄຸ້ນວ່າ ໂອ້ ມານີ້ຊອຍຫັ້ນລະ ຫຼາຍ ນົກຄິດນົກຕູ້ສັງ ຢູ່ຕາມເທິງຫົວຈັ່ງນີ້ນະ ຢ່າງຕູ້ຍິງຊິຕາຍ ເຂົາບໍ່ກິນເນາະ ເຂົາບໍ່ກິນນະ ເຂົາອະນຸລັກໄວ້ຕິ ຊອຍນີ້ອອກ ແຍກເອົາຊີ້ນມັນອອກ ແລ້ວກໍຊິມາຊອຍ ຊອຍສົດໆ ຊອຍດິບ ມີລົດໃຫຍ່ອັນໜຶ່ງ ຊື້ມາຢູ່ພຸ້ນ ຊອຍດິບພີ່ນ້ອງ ເອີ ຖືກກວ່າຢູ່ໄທນະ ນີ້ ຊື້ມາຢູ່ພຸ້ນ ແລ້ວມາຂາຍຢູ່ລາວພີ້ ບ່ອນຢູ່ຫາເມຍຕິ ຊີ້ນສົດໆ ພີ່ນ້ອງ. ເອີຍ ມືກໍຄືວ່າດຳເດ້ ຂໍອະໄພເດີ ມືເຮັດກໍ່ສ້າງ ມືເຮັດກໍ່ສ້າງນະ ມືເຮັດກໍ່ສ້າງ ເອົາຫຍັງຕ້ອນເມຍວະ? ບໍ່ເອົາສັງຕ້ອນມັນ ມີສັງຕ້ອນມັນ ມີແຕ່ເຂົ້າເລີຍຕິ ບໍ່ເອົາເຂົ້າ ບໍ່ເອົາ ນີ້ໄວ້ເຮັດຕົ້ມ ແຍກເອົາຊີ້ນອອກລະ ເຮັດຕົ້ມ ຍັງວ່າເມຍມາຫາລະວ່າ ກັບມື້ນີ້ແລ້ວ ຄິດວ່າຊິຕົ້ມໄກ່ ໂທຫາໄປຢາມພຸ້ນ ຖ້າຈ້ອຍ ຖ້າຈ້ອຍ ຈັບໂທລະສັບຢູ່ຫວາ ຖ້າມັນຕົ້ມເປັດຕົ້ມໄກ່ແລ້ວ ເຜື່ອຊິໄປນີ້ ຈ້ອຍ ບໍ່ໂທມາແນ່ ກັນມິດໃນຫ້ອງເດ້ ຖ້າມາແທ້ກັນແລ້ວຄ່ອຍມາຢາມເຂົາເຈົ້າ ນີ້ມາຢາມໄປ ມາຫຼິ້ນໄປ ໂອກາດໜ້ອຍກັນ ຖ້າຢູ່ເອີຍ ແມ່ນແນວມັນຊິໂທຫາແທ້ແລ້ວນີ້ ຈ້ອຍຫວາ ມື້ນີ້ຊິຖ່າຍ ຊິຊອຍ ເຮັດຕອນນ້ອຍ ຊີ້ນສົດໆ ພີ່ນ້ອງ ໂທລະສັບບໍ່ຢາກແຈ້ງປານໃດ ນີ້ ຊີ້ນສົດໆ ເດ້ ຊິຊອຍເຮັດຕອນນ້ອຍບັດນີ້ນະ. ນີ້ຊິຕົ້ມເດີ ໂຕນີ້ຊິເຮັດຕົ້ມນີ້ນະ ຊອຍຊີ້ນມັນນີ້ ເຮັດຕົ້ມເລີຍ ຕົ້ມເປັນຕອນໃຫຍ່ເລີຍ ຕົ້ມສົ້ມ ຂີ້ມັນອອກເນາະ ອອກເນາະ. ເອົາອອກເນາະ ນີ້ປາທຳມະຊາດເດ້. ບໍ່ແມ່ນຕິ ຢ້ານເຂົາເອົາອຸດົມໄຊມາ ປາໂຕນີ້ບໍ່ແມ່ນປາອຸດົມໄຊ ປາໜອງເຕົ້າ ປາແກ້ວເຂົາຢູ່ບັງນີ້ນະ ປາໜອງແກ້ວເນາະ ປາລູກປາໂຊເຂົາທັງນັ້ນນະ ປາຂາດອັນນ່າ ໂປຣຕີນ ຂາດອາຫານ ຫົວໃຫຍ່ກະ ປາຂາດອາຫານ ຂວດ ໂຕນ້ອຍ ໂຕນ້ອຍ ຫົວໃຫຍ່ ຊີ້ນໜ້ອຍ ຊີ້ນໄດ້ແຕ່ໜ້ອຍດຽວພີ່ນ້ອງ ແຕ່ວ່າເຮັດກ້ອຍກໍພໍກິນແລ້ວ ກ້ອຍນີ້ກິນບໍ່ໝົດຫຼາຍ. ສຸດແລ້ວກໍເຫຼືອດ້ວຍເນາະ ນີ້ ຊີ້ນສົດໆ ຢູ່ບ້ານດ່ານ ໂອ້ ຕົ້ມ ຫົວງົວສາມໂຕ ກິນຢູ່ບ່ອນຄົວຫັ້ນນີ້ແມ່ນເມັດໂຕໜຶ່ງແລ້ວ ກິນແທ້ກິນວ່າ ຊາວບ້ານນັ້ນນະ ເອີ ຊອຍຈຸ ເຮັດຈັ່ງໃດກໍ ມີສອງໂຕຢ່າງ ແລ້ວກໍໂຕໜຶ່ງນ້ອຍນີ້ ໂຕໜຶ່ງນີ້ປະມານ ຄັນຢູ່ເຮົາທີ່ລາຄານີ້ປະມານ 6-7 ລ້ານ. ຊອຍຕອນນ້ອຍກ້ອຍບັດນີ້ນະ. ກ້ອຍປານິນ. ໃສ່ ເຮັດຊອຍຕອນນ້ອຍ. ກະທຽມພໍແລ້ວ ກະທຽມບໍ່ພໍ ບໍ່ຫົວ ຫົວສະຕິ ເອົາໃບໃສ່ກ່ອນ. ເອົາ ເທົ່ານີ້ກ່ອນພີ່ນ້ອງ ຕອນກິນເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ຮັບຊົມຕື່ມ. ຊື້ເຄື່ອງຢູ່ພຸ້ນຖືກເນາະ ຕູ້ຊັກເຄື່ອງ.